ໂອ້ຍ ສະບາຍດີທ່ານຜູ້ເບິ່ງ ມື້ນີ້ເຮົາກະຊິມາກິນເຂົ້າປຸ້ນ ມາພົບກັບທົ່ງໄຊລຳຫ້ວຍໂດນ ຢູ່ບ່ອນເກົ່າລະພີ່ນ້ອງເອີຍ ບໍ່ໄດ້ເມືອໄຮ່ເມືອນາດອກ ຢູ່ບ້ານນີ້ແຫຼະ ຢູ່ໄທເຂົາເອີ້ນຂະໜົມຈີນ ຂະໜົມຈີນເຂົາເຈົ້າວ່າ ແຕ່ຢູ່ລາວເຮົາເອີ້ນເຂົ້າປຸ້ນ ມາ ມາ ກິນເຂົ້າປຸ້ນນຳກັນ ຜູ້ໃດຢູ່ໄກຢູ່ໄກນີ້ ເອົາແບບງ່າຍໆໂລດ. ອຸ້ຍ ນ້ຳມັນຫຼາຍໂພດລະ ມາ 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 ພີ່ນ້ອງມາ ກິນເຂົ້າປຸ້ນນຳກັນ ໂອ້ຍ ຊິກິນເບິດບໍ່ລະນີ້. ມີເນາະ ຄຸຍຖົ່ວ ພິກແມ່ປຶເອົາໃຫ້ ໜ່ວຍລະຄຳພໍດີ. ມາພີ່ນ້ອງ ກິນເຂົ້າປຸ້ນນີ້ຄືເກົ່ານີ້ ເບິ່ງຫັ້ນແດດໄລ່ ຍ້າຍມຸມໃໝ່ນີ້ ເອົາ ແດດໄລ່ ມາ ກິນເຂົ້າປຸ້ນ. ພິກກໍພິກຫວານ ໃສ່ເທື່ອລະສອງໜ່ວຍກໍໄດ້ ພິກແມ່ປຶມາໃຫ້ນີ້ ຍັງບໍ່ທັນເບິດ. ພິກກະໜ່ວຍລະຄຳ. ອາຫານທ່ຽງມື້ນີ້ ກິນແບບງ່າຍ ກິນເຂົ້າປຸ້ນເອົາ. ແຊບຢູ່ພີ່ນ້ອງ ຊິເບິດແລ້ວນີ້. ໂອ້ຍ ມາໃສຢູ່ນີ້? ກິນບັກສີດາ ໂອ້ຍ ໂອ້ຍ ມັນຢູ່ແຕ່ດົນບໍ່? ໂອ້ຍ ກິນບັກສີດານີ້ ໂອ້ຍ ມາແຕ່ດົນບໍ່? ດົນເຕີບແລ້ວໃດ໋. ໂອ້ຍ ຄືບໍ່ເຫັນຊັ້ນນະ? ໂອ້ຍ ນ້ອຍ ມາລີ້ຢູ່ນີ້ບໍ່ຊັ້ນ? ນັ່ງກິນເຂົ້າປຸ້ນນີ້ ກິນໂລດ ກິນໂລດ ເບິດບໍ່ແຮງ. ເບິດຫຍັງ ຍັງຢູ່ ຈົ່ງໄວ້ນີ້. ເຊົາໆໆ ກິນໂລດ ກິນໂລດ. ບໍ່ ແຊບແລ້ວເຂົ້າປຸ້ນນະ. ຕົກຕົ້ນໄມ້ ເຈົ້າມາຂຶ້ນຕອນໃດເວີຍ? ເອົ້າ ໃກ້ຊິເບິດແລ້ວພີ່ນ້ອງ. ແຊບໆໆ ພິກໜ່ວຍລະຄຳໜຶ່ງ ເຮີ້ຍ. ຄັກອີ່ຫຼີ ຄັກອີ່ຫຼີ. ຄັກໆໆ. ສຳລັບຄລິບນີ້ຈົບພຽງສ່ຳນີ້ ຢ່າລືມຕິດຕາມ ກົດໄລ ກົດແຊ ກົດຕະຂໍຕະໄຄ ຢ່າລືມນະ ຕະໄຄນີ້ ມັນຂຽວເນາະ.